ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ເມື່ອກີ້ນີ້ໄດ້ໃສ່ລົບໃສ່ຫຍັງໃຫ້ກວາງເປັນທີ່ຮຽບຮ້ອຍແລ້ວພີ່ນ້ອງ, ມາເປີດຄລິບຕາມຫຼັງ ເຮົາຟ້າວແຮງ ໄມເຮົາກໍຕາຍຂ້າງໜຶ່ງ ຖ່າຍຕອນເມື່ອກີ້ນີ້ ບໍ່ຮູ້ຊິໄດ້ຍິນສຽງບໍ່ຄລິບນີ້ກະ. ຕອນແລກ ເລື່ອງໃສ່ລົບນີ້ພີ່ນ້ອງ ເຮົາວ່າຊິມາໃສ່ໃຫ້ອາກວາງຕັ້ງແຕ່ດົນແລ້ວໃດ໋ ກ່ອນສົງການອີກ, ແຕ່ວ່າອາກວາງຍັງບໍ່ໄດ້ໄປຕັດໄມ້ ເຮົາບອກອາກວາງວ່າສາມເທື່ອນີ້ແຫຼະ. ພໍດີມື້ນີ້ຕັດໄມ້ແລ້ວກໍກຽມໃສ່ລົບໃຫ້ອາກວາງ, ແລ້ວກໍຊິຖາມເບິ່ງນ້ອງເລັກໆນ້ອຍໆ ພີ່ນ້ອງ, ເຮົາບໍ່ໄດ້ເຂົ້າມານີ້ກໍຫຼາຍມື້ລະ ດົນເຕີບແລ້ວພີ່ນ້ອງ. ໂອເຄ ດຽວໄປຕິດຕາມຮັບຊົມຮັບຟັງນຳກັນ. ບໍ່ໃຊ່ກຽມເຮັດໃຫ້ອາກວາງໃສ່ລົບໃຫ້ມັນແລ້ວພີ່ນ້ອງ, ວ່າຊິເຮັດຕັ້ງແຕ່ຄັ້ງກ່ອນນີ້ພຸ້ນນະ ແຕ່ ມື້ໜ້າຢາກມັນປັບປຸງກໍປັບປຸງ ເອົາເນາະ ຍັງບໍ່ທັນມີໄມ້. ກ່ອນໜ້ານີ້ ແຕ່ວ່າດຽວນີ້ມັນໃກ້ຮອດຍາມຝົນແລ້ວເດ້, ຄັນເຈົ້າບໍ່ເຮັດນີ້ບໍ່ໄດ້ເດ້. ຢູ່ບໍ່ໄດ້ ປຽກ ຢູ່ບໍ່ໄດ້ ມັນປຽກເດ້. ຊິຮອດຍາມຝົນ ແຄ່ບັດຊ່ຳເຈົ້າໃສ່ນະ ຈ້າງມັນລະຢູ່, ຄັນຝົນຕົກແຮງນະ ມັນປືດ ທັງລົມ ຂາດ. ໃຊ້ເທື່ອສອງເທື່ອນັ້ນແຫຼະ ໄປບັດນະ. ຕັດໄມ້ແລ້ວກໍກຽມເຮັດ ເອົາໄວ້ນີ້ກໍໄດ້ອາກວາງ. ເຮັດອີກ ເຮັດໃຫ້ມັນແລ້ວ ແລ້ວກໍແລ້ວ ເຈົ້າກໍສະບາຍ ເຈົ້າກໍສະບາຍ ເຈົ້າເຮັດແລ້ວ. ພໍດີຄ່ຳ ເຮັດແປັບດຽວນີ້ກໍມືດແລ້ວນີ້ 6 ໂມງແລ້ວເດ້. 6 ໂມງແລ້ວບໍ່? ນັ້ນແຫຼະ ຊິມາເຮັດອັນນີ້ໃຫ້ມັນແລ້ວຊະ. ແລ້ວ ແລ້ວກໍແລ້ວ ເດ້ ແລ້ວກໍເຕັງໄວ້ເດ້. ບໍ່ໄດ້ຍາກດອກອັນນີ້ ບໍ່ໄຫວເນາະ. ຮະ? ບໍ່ໄຫວກໍເຮັດ ໄຫວບໍ່ເຮັດ? ໄຫວ. ຈື່ເອົາເດີກວາງເດີ. ງ່າຍບໍ່ເຮັດ? ນັ້ນແບບນີ້ ແບບຂ້ອຍແບບນີ້ເຮັດ. ເຈົ້າຄິດບໍ່ອອກເລີຍແມ່ນບໍ່? ບໍ່. ບໍ່ມີພາບໃນຫົວນີ້ ບໍ່ເຄີຍເຫັນ. ບໍ່ມີພາບ. ມື້ນີ້ກໍຈື່ເອົາກວາງເອີຍ ເຮັດມື້ໜ້າກໍສະບາຍ. ເບິ່ງ ອັນນີ້ນະຄືເຮືອນເຮົາເຮັດແບບ ເຮືອນມັນເປັນແບບຝາແມ່ນໝອກຕອກແມ່ນຫຼືມເດ້ ເຮົາກໍເຮັດແບບນີ້ແລ້ວ. ຄັນວ່າເປັນເຮືອນນັ້ນອີ່ຫຼີ ເຮົາກໍຕ້ອງໄດ້ຕອກລົບເອົາ. ຄັນຕອກລົບເຮົາຕ້ອງໄດ້ໃສ່ພວກໄມ້ກົມຫັ້ນນະ. ຄັນເຮົາໃສ່ມາດຕະຖານມັນຕອກໄດ້. ອັນນີ້ນະ ເຂົາເຈົ້າຕອກອັນແບບນັ້ນນີ້ຂາດເບິດເລີຍໃດ໋. ຫຼັງຄາເຂົາເຈົ້າກໍຊິເພຍ້ອນພຸ້ນແຫຼະ. ຕົບສັງກະສີລົງໃຫ້ມັນພຽງແລ້ວເຮົາຈຶ່ງໃສ່ລົບ. ທຳມະດາເຮົາຕ້ອງຕັດກ່ອນເດ້. ອັນນີ້ມັນກາຍ ອັນນີ້ມັນເຫຼືອຂຶ້ນມາເດ້. ແຮງຍັງຕົວນ້ອຍລະແຮງເອົາລົງຍາກນະ. ເຕັງແລ້ວກໍແລ້ວດອກ. ນ້ອງຕຸ້ມວ່າແນວໃດ? ໂອ້ ມາເຮືອນເຮົາບໍ່ນ້ອງຕຸ້ມ? ແມ່ນບໍ່ອີ່ຫຼ້າ? ສະບາຍດີທ່ານຜູ້ຊົມແດ່ນ້ອງຕຸ້ມ. ນ້ອງຕຸ້ມມາເບິ່ງ ຈື່ເອົາເດີບັດນີ້ນະ. ຕົກລົງໄປອີກ. ເຮັດແລ້ວກໍກຽມຂຶ້ນບັດນີ້. ສຽງກໍຊິດັງໆໜ້ອຍໜຶ່ງ. ຈັບຄັນໃດແນ່ກວາງ? ເຮົາຖືກ້ອງສອງເຄື່ອງ. ກວດເລີຍ ກວດເລີຍ. ນ້ອງຕຸ້ມ ໄປຈັບຄັນໄດໃຫ້ອາກວາງໄປ ຈັກໜ້ອຍອາກວາງຕົກຫັ້ນ. ກວາງຢູ່ແຜ່ນດຽວທົ່ງເລີຍເດນີ້. ຈັບໄວ້ເດີນ້ອງຕຸ້ມເດີ. ຜົວຈະຕົກນະ ພໍແຮງໄດ໋. ເອົາໄມ້ ເອົາໄມ້ ໄມ້ຕົວໃດບາດໃຈ? ພີ່ນ້ອງ ເອົາໄມ້ເມື່ອກີ້ນີ້ມາຕີທີ່ກະບອງເພັດ ກະເຈົ້າເຕັມໝົດເລີຍພີ່ນ້ອງ. ຕີນ ຂໍອະນຸຍາດ ປວດຂະໜາດເລີຍ. ຕາມນີ້ກໍເຕັມໝົດເລີຍ. ເປັນຕາຕັດຖິ້ມຊະນີ້. ຖືກໄດ້ບໍ່? ຕັດໂລດ. ຕັດອອກຊະກວາງເອີຍ. ຖືກຕີນເຈົ້າບໍ່? ເຕັມໝົດເລີຍຕີນ. ອໍ ປວດໆນີ້. ຕັດອອກຊະ. ເຮັດໜ້າ ອອກຮ້ອນວາບໆເລີຍ. ອາກວາງ ໄປຊິເວົ້າ ມື້ໜ້າແລ້ວນີ້ອາກວາງ ມັນກໍບໍ່ໄດ້ດົນພີ່ນ້ອງ. ເອີ ມື້ໜ້າຕັດມາເດີກວາງເດີ. ຕັດໄມ້ມາຕື່ມອີກໜ້ອຍໜຶ່ງ. ຕື່ມໜຶ່ງ ສອງ ສາມ ສີ່ ສີ່ອັນ. ຈະຕັດມາ ຄັນໄມ້ຍາວໆສ່ຳນີ້ກໍຈະຕັດມາຈັກສີ່ລຳຫັ້ນນະ ສີ່ຫ້າລຳກໍແລ້ວ. ເອົາຕົວໃຫຍ່ກວ່ານີ້ອີກ. ສະບາຍດີເທື່ອໜຶ່ງ ມາຕິດໄມ້ແດ່ກວາງ. ແລ້ວ ແລ້ວບັດນີ້ໃສ່ລົບນະ. ສະບາຍແລ້ວ ແລ້ວ ສະໄໝນ້ອຍໆນີ້ໃສ່ໄມ້ໃຫຍ່ກໍໄດ້. ອັນນີ້ໃສ່ໄປສຸກເສີນກ່ອນຊື່ໆ ຄັນວ່າເຈົ້າວ່າງ ເຈົ້າກໍໄປຕັດໄມ້ ໂດຍ ເອົາໂຕໃຫຍ່ໆກວ່ານີ້ໜ້ອຍໜຶ່ງ ແລ້ວມາເຮັດແບບນີ້ ໂດຍ ເຮັດໃຫ້ເຈົ້າຮູ້ວິທີເຮັດຊື່ໆ. ຕັດໄມ້ໃຫຍ່ກໍອອກແລ້ວໄມ້ຕົວນີ້. ເອົາມາແທນກັນ ຫຼືວ່າໃຊ້ຖີ່ໆກໍໄດ້ ໃຊ້ຫຼາຍໆກໍໄດ້ ບໍ່ເປັນຫຍັງ. ໂດຍ ບໍ່ໃຫ້ມັນ ບາງເທື່ອພາຍຸສ່ຳໃດສ່ຳໜຶ່ງມັນກໍບໍ່ເປັນຫຍັງດອກ. ໂອ້ ໄມ້ນ້ອຍໆ ຄັນພາຍຸແຮງກໍໝົດເລີຍນີ້. ແຮງແລ້ວມັນຊິອອກ. ເອີ ກວາງ ເຈົ້າກໍເຄີຍເຕະບໍ່ ກະບອງເພັດນີ້? ເຄີຍ. ໂອ້ ປວດຂະໜາດເນາະ. ອ້າວ ເປັນປວດ ໝົດເລີຍ ນີ້ ຄືບໍ່ຕັດອອກຈາກກວງ ນີ້ຂ້າງຄົນເຮືອນອັນນີ້ແຫຼະ ປຸກນີ້. ບໍ່ ອັນໂຕຢູ່ຕາມຮົ້ວຕາມຫຍັງກໍຢ່າດອກ ອັນນັ້ນເຊີ. ໂອ້ ຂ້ອຍຕັດໝົດແລ້ວ ຢ້ານມັນຢຽບນະ. ກໍບອກເຮັດພີ່ນ້ອງ ເຕັມໝົດເລີຍໄດ໋ ບໍ່ໃຫ້ເບິ່ງ. ສະບາຍ ນຳນີ້ນະ ຂຶ້ນຕາມນີ້ລະ ເຮົາໄປເຕະ ເຮົາບໍ່ເຫັນລະມັນເຈັບ. ເຂົ້າມາກໍຍາກແຫຼະ ຖືກນີ້ ຄັນວ່າຂ້າງຂ້ອຍຕັດໝົດເລີຍ ສະບາຍ ເຂົ້າມາມັນບໍ່ຢຽບ. ຕັດໃສ່ກັບໝ່ອງຢູ່ ໂຕຢູ່ເຮືອນເຈົ້າ ເຈົ້າກໍຕັດຊະ. ໂດຍ ຢູ່ດິນເຈົ້າເອງແມ່ນບໍ່ນີ້? ດິນຂ້ອຍເອງ. ດິນເຈົ້າເອງ ເຈົ້າຕັດອອກແລ້ວ ມັນບໍ່ມີປະໂຫຍດຫຍັງດອກກວງ. ໂດຍ. ສ່ຽງຊື່ໆ ນ້ອງຕຸ້ມເຕະຖືກກໍພໍແຮງ. ພໍແຮງແບບ ມັນຫຼາຍ. ກິນເຂົ້າແລ້ວບໍ່? ຍັງ ຍັງບໍ່ທັນກິນເຂົ້າ. ໂດຍ. ໜຶ້ງເຂົ້າແລ້ວ? ໜຶ້ງແລ້ວ. ໜຶ້ງແລ້ວ. ເມື່ອກີ້ນີ້ຕອນເຮົາມາ ໂອ້ ຂ້ອຍນັ່ງຖ້າຢູ່ນີ້ດົນແລ້ວກວງ. ອາບນ້ຳບໍ່ເມື່ອກີ້ນີ້? ອາບນ້ຳ. ຢູ່ໃສໄປອາບນ້ຳ? ໃນນ້ຳເດ້. ບໍ່ໃຈກຳລັງເອົາປາກະປ໋ອງໃຫ້. ໂດຍ. ດຽວຖ້ານ້ອງມາ. ໂດຍ. ອັນນີ້ກໍເປັນເລີຍບັດນີ້ນະ ຈື່ເອົາເດີກວງ. ຈື່ແລ້ວ. ເອົາໄມ້ສອງອັນມາຕັດເຄິ່ງ ແລ້ວກໍມາຕອກຄື ໃສ່ຕະປູເນາະ. ແມ່ນ ຕະປູອີ່ຫຍັງກໍເອົາໄວ້. ໂດຍ. ຕອກນັ້ນແຫຼະ ຄົນຈີນກໍມີເດີກວງ. ຄັນຄິດແບບນີ້ກໍດີ. ໄປ ເຮົາໄປນັ່ງຢູ່ພຸ້ນໄປ. ໄປ ໄປ ໄປ. ບັດນີ້ກໍຍັງໄຄ ກວງ ເຈົ້າຄິດຈະໄດ້ເຮືອນຢູ່ບໍ່ກວງ? ຫຶ? ເຈົ້າຄິດຈະໄດ້ເຮືອນຢູ່ບໍ່ດຽວນີ້? ຢາກໄດ້ເຮືອນລະ. ຢາກໄດ້ຢູ່. ແມ່ນ. ເຈົ້າບໍ່ຢາກໄປເຮັດວຽກຫວາກວງ? ເຂົາຈະເປີດແລ້ວ ສວນຢາງນີ້ ເຂົາຈະຂີດແລ້ວຈັກໜ້ອຍ. ເຈົ້າກໍຂີດຢາງເປັນບໍ່? ເປັນ. ຄັນວ່ານັ້ນກໍເຮັດວຽກເຮັດງານ ຖອນເງິນເອົາເດີ ຄັນວ່າຈັ່ງໃດ. ໂດຍ. ຄັນວ່າເຮົາຢາກໄດ້ອີ່ຫຼີກໍຢູ່ເຮືອນນ້ອງຕຸ້ມນະ ມັນສະບາຍ. ຜູ້ໃຫຍ່ໃຈດີຫຼາຍຄົນກໍຢາກຊ່ອຍໄດ້ ຄັນວ່າຢູ່ພຸ້ນນະ ມັນສະບາຍທີ່ຈະເຮັດວຽກອີກ. ກ່ອນຊິວ່ານະ ອາກວງ ມັນເຄີຍມີຕົວຢ່າງແລ້ວ. ມີຫຼາຍເຄສອີກຕົວຢ່າງທີ່ວ່າໄດ້ແລ້ວ ແລ້ວເປັນແບບໃໝ່. ເຮົາກໍບໍ່ຂໍຍົກຕົວຢ່າງດອກພີ່ນ້ອງ ເຮົາກໍບໍ່ຮູ້ລາຍລະອຽດ ເພາະວ່າເຮົາບໍ່ໄດ້ເຂົ້າໄປຕະຫຼອດ ແຕ່ວ່າເຄີຍເຂົ້າສີ່ຫ້າເທື່ອ. ຄືຂ້ອຍເວົ້າແຫຼະກວງ ຖ້າວ່າເຈົ້າຢູ່ພຸ້ນນະ ໂອ້ຍ ສະດວກສະບາຍຫຼາຍຢ່າງ. ອັນນີ້ກໍຢູ່ບ້ານນີ້ ບໍ່ມີເຂົາເບິ່ງພໍ່ຂ້ອຍ ຊອຍນ້ອງ ບໍ່ມີຄົນເບິ່ງ. ບໍ່ມີຄົນເບິ່ງພໍ່. ບໍ່ມີຄົນເບິ່ງພໍ່. ວັນນີ້ ຄັນຢູ່ພຸ້ນໃຜຊິເບິ່ງພໍ່ຂ້ອຍ? ມີຜູ້ໃດແດ່ກວງ? ມີແຕ່ຜູ້ດຽວ ອ້າຍ. ອ້າຍ ເອື້ອຍບໍ່? ເອື້ອຍ ເອື້ອຍກັບເມຍອ້າຍຂ້ອຍເອົາຢູ່ບ້ານນີ້. ເມຍອ້າຍ. ສອງອ້າຍນ້ອງລະຂ້ອຍນີ້. ກໍຍັງບໍ່ໄດ້ເບິ່ງຫວາກວງ? ເບິ່ງນຳກັນພໍແຫຼະ. ແມ່ນ ຢູ່ບ້ານນີ້. ແບບນີ້ມັນຍາກເດ້ກວງ ຄືສະວ່າເຈົ້າຕັດອະນາຄົດຕົວເອງໄດ້ແຫຼະ ແບບນີ້ນະ. ຍາກລະ. ແມ່ນບໍ່ໄດ້ເຮືອນກໍຢ່າເນາະ ຢູ່ແບບນີ້. ອ້າວ ກໍຕາມເຂົາ ເຂົາໃຫ້ເຮືອນກໍເອົາ ຄັນເຂົາບໍ່ເອົາກໍຈັກເຮັດແນວໃດ. ໄປຢູ່ເຮືອນນ້ອງຕຸ້ມມັນບໍ່ອີ່ຫຍັງດອກກວງ ມັນສະດວກສະບາຍຫຼາຍຢ່າງ. ຂ້ອຍຮູ້ແລ້ວ ອັນນີ້ກໍບໍ່ມີຄົນເບິ່ງພໍ່ຂ້ອຍ. ອັນນີ້ຂ້ອຍໃຫ້ຄຳແນະນຳເຈົ້າເດີກວງເດີ. ຈະມາບອກເຈົ້າຊື່ໆ ແຕ່ວ່າມັນກໍຍາກຈັ່ງໜຶ່ງອະກວງ ກໍບໍ່ມີຄົນເບິ່ງພໍ່ ບັດອ້າຍເອື້ອຍເຈົ້າກໍເບິ່ງຄືກັນດີບໍ່? ໃຫ້ເບິ່ງນຳກັນອ້າຍຂ້ອຍ. ສຳລັບຂ້ອຍເດີກວງ ຢູ່ນີ້ນະມັນຍາກຫາເງິນ ເຮົາໄປຫາເງິນມາເອົາເງິນມາໃຫ້ເພິ່ນ ຄືສົມມຸດວ່າເພິ່ນຢາກໄປໂຮງໝໍ ຊິເອົາເງິນໃສພາໄປອະກວງ? ດາວເງິນອ້າຍ. ຫຶ? ດາວເງິນອ້າຍ. ດາວເອົາ. ດາວເອົາ ບໍ່ມີ. ຢູ່ນີ້ມັນຍາກ ເຮົາບໍ່ມີ ເຮົາເຮັດວຽກ. ມາອີ່ຫຼ້າ ມານັ່ງກັບອາກວງພີ້ມາ ເອົາປາກະປ໋ອງມາກິນແລງ. ມານັ່ງກັບອາກວງພີ້ເດີ ຊຸມເດີ. ຕົ້ນກລອກ. ໝົດແລ້ວບໍ່ປາກະປ໋ອງສີຂາວ? ໝົດແລ້ວ. ຍັງຈະມີບໍ່? ມີ ຍັງມີ ຂາຍຍັງ ປາກະປ໋ອງໝົດ. ຈະເຫັນບໍ່ກວງ ເມຍຈະຍິ້ມແຍ້ມແຈ່ມໃສບໍ່ບັດນີ້? ປ່ຽນເປັນຄົນລະຄົນເລີຍແມ່ນບໍ່? ນັ້ນແຫຼະ. ຕອນນັ້ນນະ ໂອ້ຍ ພີ່ນ້ອງເອີຍ ຄັນຜູ້ໃດຕິດຕາມກໍໜ້າຈະຮູ້ ໜ້າແບບອຸກໃຈຕະຫຼອດເລີຍ ທໍລະມານ ຄົນເຈັບເດ້ ເຈັບ ອັນນັ້ນຍັງບໍ່ແລ້ວ ໄປໂຮງໝໍມາແລ້ວພັດຄັນບາດນີ້. ດຽວນີ້ດີໄປແລ້ວນ້ອງຕຸ້ມ ບໍ່ຄັນແລ້ວຕິ? ເລີ່ມມາມີນ້ຳມີນວນ ເລີ່ມຕຸ້ຍລະ. ຢາກເຮັດວຽກຢູ່ບໍ່ອີ່ຫຼ້າ? ເຮັດ ຍັງບໍ່ມີວຽກເນາະ ຢູ່ນີ້ຫາຍາກ. ຄັນວ່າມັນຢູ່ໃກ້ນຳແຄມທາງກໍຍັງສະບາຍເນາະ ກວງຢູ່ນີ້ກະມັນຄ່ອນຂ້າງທີ່ຈະໄກໜ້ອຍໜຶ່ງ. ເຈົ້າຍັງບໍ່ທັນມີລົດ ມີລົດກໍຍາກຄ່ານ້ຳມັນ ອອກໄປກໍລະດັບ 30 ໄປກັບກະ. ມັນຍາກຢ່າງໜຶ່ງກໍຄືບໍ່ມີຄົນເບິ່ງພໍ່ກວາງ. ນ້ອງຕຸ້ມນະ ໄດ້ເຮືອນຊານບ້ານຊ່ອງ ຢາກມີເງິນນັ້ນແຫຼະເນາະ ບໍ່ວ່າແຕ່ໃຜ ສຳຄັນຂະໜາດໃດໂຕນີ້ນະ. ຄືຂ້ອຍວ່ານະກວາງ ຄືພໍ່ເຈົ້າເຈັບເຈົ້າເປັນນີ້ ບໍ່ມີເງິນປົວແຮງຍາກ. ຄືເຈົ້າເບິ່ງອັນນີ້ກະ ຍົກຕົວຢ່າງເດີກວາງ ອັນນີ້ເດີ ຄືສົມມຸດວ່າໄປຢູ່ເຮືອນນ້ອງຕຸ້ມ ເຮືອນພໍ່ເຮືອນແມ່ນ້ອງຕຸ້ມ ໄປຢູ່ກໍບໍ່ແມ່ນວ່າເຈົ້າຊິບໍ່ໄດ້ມາພີ້ນະ ເຈົ້າກໍທ່ຽວມາ ເຈົ້າຫາເງິນໄດ້ ບາງເທື່ອເຈົ້າຊື້ລົດໄດ້ ເຈົ້າກວາງ ມື້ສອງມື້ເຈົ້າທ່ຽວມາກໍບໍ່ໄດ້ຕ່າງຫຍັງກັບເຈົ້າຢູ່ນີ້ແຫຼະກວາງເອີຍ. ເພິ່ນຍັງຫາເງິນໄດ້. ອັນນີ້ກໍໃຫ້ແຕ່ຄຳແນະນຳເດີກວາງເດີ. ມີແຕ່ບອກ ມີແຕ່ນ້ອງຕຸ້ມຫັ້ນ ຢາກໄດ້ເຮືອນ ຢາກໄດ້ຊານເນາະ ອີ່ຫຼ້າເນາະ. ຜູ້ໃຫຍ່ໃຈດີຫຼາຍໆຄົນເພິ່ນກໍ ມື້ນັ້ນແມ່ລິນເວົ້າໃຫ້ຂ້ອຍຟັງ ເພິ່ນກໍຍົກຕົວຢ່າງຫຼາຍໆເຂດອີ່ຫຼ້າ ມັນມີຕົວຢ່າງຫຼາຍບ່ອນທີ່ວ່າໃຫ້ໄປແລ້ວ ແລ້ວເປັນອີກແບບໜຶ່ງຫັ້ນນະ. ແຕ່ວ່າແຫຼະ ອັນນີ້ກະກຽມ. ເມື່ອກີ້ນີ້ໄປອາບນ້ຳມາ ແຖວໃດເຈົ້າໄປອາບນ້ຳ? ແຖວນີ້ ນ້ຳນີ້ ຫ້ວຍໃກ້ໆນີ້. ສະບາຍໃຈແລ້ວບໍ່? ໃສ່ລົບແລ້ວ. ແຕ່ວ່າຍັງບໍ່ທັນໄດ້ຕອກດອກພີ່ນ້ອງ ໃຫ້ກວາງຫາໄມ້ຫາຫຍັງມາຕື່ມ. ມື້ອື່ນຄັນວ່າງລະໄປຫາເກັບໄມ້ເດີກວາງເດີ. ໂດຍ ເອົາໂຕມັນໃຫຍ່ໆ ສ່ຳນີ້ກໍແຮງດີ ສະບາຍຊິເຈົ້າ ປອດໄພ. ໃສ່ຕອນຝົນຕົກມື້ນັ້ນຫັ້ນ ໄຄແຕ່ມັນບໍ່ແຮງ ຖ້າມັນແຮງ ໂອ້ຍ ໄທບ້ານນະບໍ່ຢູ່. ເຂດເຊໂປນນີ້ແຮງອີ່ຫຼີໄດ໋ກວາງ ແຮງນະ. ໝາກເຫັບຈະຕົກແລ້ວ ແຮງບໍ່ແຮງ. ນ້ອງຕຸ້ມເຄີຍເຫັນໝາກເຫັບຢູ່ບໍ່? ບໍ່ເຄີຍ. ຝົນຕົກແຮງໆ ແລ້ວມັນໝາກເຫັບຕົກຫັ້ນເປັນກ້ອນເປັນກ້ອນຄືນ້ຳກ້ອນນີ້ ແຕ່ມັນກ້ອນນ້ອຍໆ ສ່ຳນີ້ກ້ອຍໜຶ່ງ ສ່ຳເລັບນີ້ລະພີ່ນ້ອງ. ກ້ອນໃຫຍ່ພໍດີຕາຍ ສ່ຳເລັບສ່ຳລາຍ. ຄືເຈົ້າໄດ້ໄປຫຼິ້ນສົງການຢູ່ບໍ່? ປີໃໝ່ໄດ້ໄປຢູ່ບໍ່? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປເລີຍ. ບໍ່ ບໍ່ໄດ້. ນ້ອງຕຸ້ມກໍໄປບໍ່? ໄປເລີຍ. ຢູ່ບ້ານນີ້ເຂົາກໍຫຼິ້ນບໍ່? ຢູ່ບ້ານນີ້ຫຼິ້ນ ຢູ່ບ້ານ. ເຈົ້າບໍ່ໄດ້ຫຼິ້ນນຳເຂົາເຈົ້າບໍ່ຢູ່ບ້ານ? ບໍ່ ບໍ່ໄດ້ໄປ. ເຂົາກໍໄປວັດໄປວາບໍ່? ຕອນໄປບໍ່ ໄປສົງພະ? ບໍ່ ບໍ່ໄດ້ໄປ. ບໍ່ໄປເລີຍ. ຕອນຜູ້ບ່າວໄປ. ເຄີຍໄປເນາະ. ເຄີຍໄປ. ນ້ອງຕຸ້ມນີ້ເຄີຍໄປບໍ່ ໄປສົງພະ? ເຄີຍ. ຫຼິ້ນນ້ຳຫຼິ້ນຫຍັງກໍເຄີຍ. ເຄີຍ. ອັນນີ້ຄືວ່າເຂົາເຈົ້າກໍ ມື້ສົງການທີ່ເປັນມື້ທຳມະດາ ເຮົາກໍບໍ່ໄດ້ຈ່າຍຫຍັງກັນດອກພີ່ນ້ອງ ເຮົາບໍ່ໄດ້ໄປຫຼິ້ນດອກ ແຕ່ວ່າໄປຖ່າຍຄລິບ ເຮົາຢ້ານແຕ່ບໍ່ພໍເຂົາເຈົ້າ ມັນບໍ່ຄຸ້ມກັບຄ່ານ້ຳມັນ. ຄືສົມມຸດວ່າຂ້ອຍມາແລ້ວບໍ່ພໍເຈົ້າ ເຈົ້າໄປຫຼິ້ນສົງການ ເຮັດແນວໃດເດ? ນ້ຳມັນກໍບໍ່ແມ່ນຖືກໆເດ້ພີ່ນ້ອງ ມານີ້ ຄ່ຳມັນ ພໍດີຄ່ຳ ເຫັນບໍ່ກວາງ ບໍ່ໄດ້ດົນເດ້ເຮົາໃສ່ເນາະ ແປັບດຽວໜຶ່ງ. ເອົາ ບັດນີ້ເຮົາກໍຊິເດີນທາງກັບ ດຽວມື້ໜ້າຊິເຂົ້າມາຫາໃໝ່. ໂດຍ ໂດຍ. ມື້ນີ້ກໍບໍ່ມີຫຍັງຫຼາຍ ເຂົ້າມາແວ່ ບໍ່ໄດ້ມາຫຼາຍມື້ແລ້ວ. ອັນນີ້ກໍມາໃຫ້ຄຳແນະນຳອາກວາງເລັກໆນ້ອຍໆ ແຕ່ວ່າອາກວາງນະຍາກຢູ່ ຄັນວ່າຊິໄປພຸ້ນກໍກິນກ້ອນເກືອຢູ່ນີ້ກໍດີກ່ອນເນາະ ເພາະວ່າພໍ່ບໍ່ມີໃຜເບິ່ງ. ແມ່ນ. ມີແຕ່ນ້ອງຕຸ້ມ ຢາກໄດ້ເຮືອນ ຢາກໄດ້ຊານ ຢາກເຮັດວຽກຫາເງິນ. ເອົາ ຢູ່ດີມີແຮງເດີ ທັງສອງຜົວເມຍ ຢູ່ດີມີແຮງ ສຸຂະພາບແຂງແຮງ. ໂດຍ. ມື້ໜ້າເຂົ້າມາຊິມາຈອບເບິ່ງໃໝ່ ຕຽມເຮັດຢູ່ເຮັດກິນຊະ. ໂດຍ. ໜຶ້ງເຂົ້າແລ້ວກໍໄປອາບນ້ຳແລ້ວ. ເອົາ ສະບາຍດີ. ສະບາຍດີ. ພີ່ນ້ອງ ເຮົາບໍ່ໄດ້ເຊັກເບິ່ງເລີຍ ໄມຂ້າງໜຶ່ງເຮົາແບັດເບິດ ຂ້າງໂຕຢູ່ນຳກະປີນີ້ແຫຼະ ບໍ່ຮູ້ຊິໄດ້ຍິນສຽງເຮົາຫຼືບໍ່. ອຸກເດ້ພີ່ນ້ອງ ອຸກນຳໄມນີ້ກໍບໍ່ແຮງ ທຸກຄລິບຕ້ອງມີແນວຕະຫຼອດເລີຍ. ແຕ່ວ່າອັນນີ້ກໍມາໃຫ້ຄຳແນະນຳອາກວາງພີ່ນ້ອງ ຄັນວ່າຢູ່ພຸ້ນນະ ມັນກໍຊິສະດວກສະບາຍຫຼາຍອັນຫຼາຍຢ່າງ ໄປເຮັດວຽກເຮັດງານມັນກໍງ່າຍພີ່ນ້ອງ ມັນຢູ່ໃກ້ກັບເຊໂປນ ເຮືອນພໍ່ເຮືອນແມ່ນ້ອງຕຸ້ມນະ ແລ້ວກໍມີຫຼາຍໆຄົນຊິຊ່ອຍເລື່ອງເຮືອນເລື່ອງຊານນ້ອງຕຸ້ມນີ້ ເພາະວ່າຢູ່ນີ້ ກໍຊິເວົ້າຕົງໆ ກໍເພິ່ນກໍບໍ່ຢາກປານໃດດອກພີ່ນ້ອງ ທາງຜູ້ໃຫຍ່ໃຈດີ ແລ້ວກໍຫຼາຍໆຄົນ ເພາະວ່າຄືສົມມຸດກໍ ເຮົາກໍບໍ່ຮູ້ອະນາຄົດພີ່ນ້ອງ ບາງເທື່ອບາດເລີກບາດຫຍັງກັນໄປແລ້ວມັນຍາກ ຄືຊ່ອຍນີ້ກໍຈະຢາກຊ່ອຍນ້ອງຕຸ້ມກັບຊ່ອຍຄອບຄົວຂອງນ້ອງຕຸ້ມ ສຽງອອກເປັນສຽງດຽວພີ່ນ້ອງ ກໍສ່ວນຫຼາຍກໍແບບນີ້ໝົດ. ຄ່ຳແຮງແລ້ວພີ່ນ້ອງ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີແດ່ເດີພີ່ນ້ອງ. ມື້ນີ້ກໍບໍ່ມີຫຍັງຫຼາຍ ເຮົາມາໃສ່ລົບໃຫ້ກວາງ ຕອນແລກວ່າຊິມາໃສ່ໃຫ້ຕັ້ງແຕ່ກ່ອນສົງການອີກ ແຕ່ວ່າອາກວາງຍັງບໍ່ໄປຕັດໄມ້ຕອນນັ້ນນັ້ນ ກໍເລີຍວ່າມື້ນີ້ອາກວາງໄປຕັດມາແລ້ວກໍໃສ່. ໂອເຄພີ່ນ້ອງ ດຽວພໍ້ກັນໃນຄລິບໜ້າ ສຳລັບຄລິບນີ້ກະປີຊິຂໍໂຕໄປກ່ອນພີ່ນ້ອງ ສະບາຍດີ.